ສະບາຍດີອາຈານ ແລະ ໝູ່ເພື່ອນທຸກຄົນ. ມື້ນີ້ພວກເຮົາກຸ່ມ 4 ຈະມາພຣີເຊັນວິຊາແມັດຄອມຂອງ ດລ ສົມສັກ. ແລະ ນີ້ກໍເປັນກຸ່ມເມມເບີຂອງພວກເຮົາ. ຄົນທີ່ຈະມາພຣີເຊັນກ່ອນໝູ່ກໍຄືຕົວນ້ອງເນາະ ແສງພະຈັນ ອະນັນທະວົງ ຈາກຫ້ອງ 272 ມາໃນຫົວຂໍ້ Sequence and Series. ກ່ອນອື່ນມາທຳຄວາມເຂົ້າໃຈກັບຄຳວ່າ sequence. Sequence ຫຼືວ່າລຳດັບ ໃຫ້ເຮົາຈິນຕະນາການເຖິງຟັງຊັນ ຟັງຊັນໜຶ່ງທີ່ວ່າຈະນິຍາມໂດເມນໃນຈຳນວນທຳມະຊາດເທົ່ານັ້ນ ເຊັ່ນ 1 2 3 4 ແລ້ວເຮົາຈະເອົາຜົນລັບຂອງຕົວນັ້ນນະມາຂຽນຕໍ່ໆກັນ ເອີ້ນວ່າພົດ ໂດຍສັນຍະລັກກໍຄື ພົດທີໜຶ່ງເອີ້ນວ່າ A1 ພົດທີສອງເອີ້ນວ່າ A2 ແລະ ພົດຕໍ່ໆໄປເລື້ອຍໆ ຈົນຮອດພົດທີ n ຫຼືວ່າພົດທົ່ວໄປ ເຮົາຈະເອີ້ນວ່າ an. ນີ້ກໍຄືຕົວຢ່າງລະຫວ່າງຂໍ້ແຕກຕ່າງລະຫວ່າງຟັງຊັນ ແລະ sequence ເນາະ. ເຮົາຈະສັງເກດເຫັນວ່າຟັງຊັນກຣາຟມັນຈະເປັນເສັ້ນທຶບໆ ເອົາທຸກໆຈຳນວນນັບ ເອີຍ ຈຳນວນທຳມະຊາດເນາະ ແລ້ວໂຕ sequence ຈະເອົາສະເພາະໃນຈຳນວນນັບ. ນີ້ມັນຈະເປັນເສັ້ນທຶບ ແລະ ໂຕນີ້ມັນຈະເປັນເສັ້ນປະ ເສັ້ນປະໄປແບບນີ້ ແລ້ວເປັນຈຸດເປັນຈຸດໄປ. ຕໍ່ມາຈະເປັນເລື່ອງຂອງ arithmetic sequence ຫຼືວ່າລຳດັບທະວີບວກ. ນີ້ກໍຈະເປັນສູດທົ່ວໆໄປຂອງມັນເນາະ ແຕ່ວ່າຂໍ້ສັງເກດກໍຄືມັນຈະມີຕົວ d d ມັນຈະເປັນຜົນຕ່າງລະຫວ່າງພົດທີ່ຢູ່ທາງຫຼັງລົບໃຫ້ພົດທີ່ຢູ່ທາງໜ້າ. ເຊັ່ນເນາະ ເຮົາມີກໍຄື 2 6 10 14 6 ລົບ 2 ໄດ້ 4 10 ລົບ 6 ໄດ້ 4 14 ລົບ 10 ໄດ້ 4 ເຮົາຈະສະຫຼຸບໄດ້ວ່າຕົວ d ເປັນ 4. ຈາກນັ້ນກໍແທນສູດເຂົ້າຕາມນີ້ເລີຍ. ເຮົາຈະໄດ້ເປັນພົດຕໍ່ໄປເປັນ 4n ລົບໃຫ້ 2. ຈະສັງເກດເຫັນວ່າໂຕ arithmetic sequence ນີ້ມັນຈະເປັນຄ້າຍໆຄືກັບຟັງຊັນທີ່ເປັນເສັ້ນຊື່ ຫຼືວ່າ linear. ຕໍ່ໄປ geometric sequence ກໍຄືອັນດັບທະວີຄູນ. ຕົວອັນດັບທະວີຄູນກໍບໍ່ໄດ້ຕ່າງຫຍັງຈາກອັນດັບທະວີບວກປານໃດ ກໍຄືເຮົາຈະປ່ຽນຈາກລົບເປັນຫານ ຄື 6 ຫານ 2 18 ຫານ 6 ຈະໄດ້ຕົວ r ຫຼືວ່າ ratio ເປັນ 3 ແທນໃຫ້ໄປ ເຮົາກໍໄດ້ເປັນ an ເທົ່າ 2 ຄູນ 3 ຫຍັງປະມານນີ້. ຈະສັງເກດເຫັນວ່າຟັງຊັນຕົວນີ້ມັນຈະເປັນຄ້າຍໆກັບ exponential ເນາະ. ໂອເຄ ຕໍ່ມາ what is series ຫຼືວ່າ series ແມ່ນຫຍັງ? Series ກໍຄືເຮົາເອົາພວກອັນດັບຂອງເຮົານັ້ນເອົາມາບວກໆໆໆໄປເລື້ອຍໆ ຈົນຮອດພົດທີ n ເຮົາຈະເອີ້ນສິ່ງນັ້ນວ່າ series. ນີ້ເຮົາຈະມີຂອງ arithmetic ແລະ geometric ຄືເກົ່າ ແຕ່ວ່າໂຕທີ່ຢາກໃຫ້ໂຟກັສກໍຄືຈະມີຂອງ sum to infinity ຂອງ geometric. ຈະສັງເກດເຫັນວ່າຄ່າ r ຈະຕ້ອງຢູ່ໃນລະຫວ່າງລົບ 1 ຫາ 1 ເທົ່ານັ້ນ ເພາະວ່າຖ້າວ່າຄ່າ r ຢູ່ໃນຊ່ວງນີ້ ອັນໂຕຂອງ raise to infinity ມັນຈະກ້າວກະໂດດເຂົ້າຫາຄ່າໃດຄ່າໜຶ່ງ ແຕ່ຖ້າຫຼຸດຂອບ r ນັ້ນໄປ ຄ່າມັນຈະແບບສະວິງຂຶ້ນສະວິງລົງ ຫຼືວ່າອາດຈະ run to infinity ເລີຍກໍໄດ້. ຕໍ່ມາ sigma notation ກໍຄືເຮົາບໍ່ຢາກຂຽນ sn ເຮົາສາມາດຂຽນອັນແບບນີ້ເລີຍກໍໄດ້. ມັນຈະເປັນໂຕທີ່ວ່າເຮົາເຄີຍຮຽນຕອນ ມ.ປາຍຫັ້ນ ກໍ recap ສັ້ນໆໃຫ້ຟັງຊື່ໆ. ແລ້ວການນຳໃຊ້ໃນທາງ computer science ກໍຄືເຮົາຈະເອົາໄວ້ຄິດໄລ່ຂອງ instruction set ຫຼືວ່າພວກ big O ຫຍັງຫັ້ນ time complexity ນັ້ນນີ້. ນີ້ຈາກຕົວຢ່າງເນາະ ເປັນພາສາ Python 1 ຫາ n ບວກ 1 ເຮົາຈະ print i ອອກມາທັງໝົດຢູ່ n ເທື່ອ. ເພາະສະນັ້ນ big O ຂອງຕົວນີ້ກໍຈະເປັນ O ຂອງ n. ແລ້ວຕົວນີ້ມັນຈະເປັນ for loop ສອງຊັ້ນເນາະ. ຈະສັງເກດເຫັນວ່າຊັ້ນ i ຊັ້ນທີໜຶ່ງ ມັນຈະເຮັດ ໂດຍຊັ້ນ j ທຳອິດມັນຈະເຮັດຢູ່ໜຶ່ງຮອບ, ຊັ້ນທີສອງຈະເຮັດສອງຮອບ, ຊັ້ນທີສາມເຮັດຮອບ ເລື້ອຍໆ ຈົນກວ່າຈະຈົບ i ກໍຄື n ຮອບ. ມັນຈະເປັນວ່າ 1 ບວກ 2 ບວກ 3 ບວກ 4 ບວກ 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 ໄປເລື້ອຍໆ. ນີ້ເຮົາກໍໃຊ້ສູດຕົວນີ້ເຂົ້າຊ່ວຍ. ຫຼັງຈາກນັ້ນຕັດເອົາສະເພາະພົດທີ່ໃຫຍ່ທີ່ສຸດ, ເຮົາກໍຈະໄດ້ເປັນ big O ຂອງ n ກຳລັງສອງ. ນີ້ກໍຈະເປັນອີກບົດຕົວຢ່າງໜຶ່ງໃຫ້ທ່ານຜູ້ຊົມທາງບ້ານໄດ້ລອງເຮັດ ແລະກະພິສູດເບິ່ງວ່າ ອັນໂຕ big O ຂອງໂຕນີ້ນີ້ອອກເທົ່າໃດ, ພ້ອມກັບໃຫ້ເຫດຜົນມາພ້ອມ ແລ້ວຄອມເມັນໃຫ້ພວກເຮົາທາງລຸ່ມ YouTube ເຮົາຫັ້ນແຫຼະ. ຖ້າຜູ້ໃດຕອບຖືກກະມີສິດລຸ້ນກິນ ມີເສຍຈິນແດງວານີລາໂຄນ. ໂອເຄ ສຳລັບບົດນີ້ກະຈົບພຽງເທົ່ານີ້ເນາະ. ຂໍຂອບໃຈ. ສະບາຍດີ, ນ້ອງຊື່ວ່າ ທ້າວ ອຸໄທ ຈັນທະວີໄຊ. ມື້ນີ້ນ້ອງຊິມາສະເໜີກ່ຽວກັບ recurrent relation ກໍຄືເຮົາຊິມາເວົ້າກ່ຽວກັບ recurrent relation ແມ່ນຫຍັງ ແລະກະວິທີໃຊ້ recurrent relation ໃນຊີວິດຈິງ ແລະໃຊ້ໃນຄອມພິວເຕີ. ໂດຍເຮົາຈະເລີ່ມຈາກ recurrence relation ແມ່ນຫຍັງ? ກໍຄືມັນເປັນການເຮັດວຽກພົວພັນແບບວຽນຊ້ຳເກີດໄປເລື້ອຍໆ, ເປັນແນວຄິດແບບວ່າທາງດ້ານຄະນິດສາດທີ່ອະທິບາຍກ່ຽວກັບລຳດັບຕົວເລກ ຫຼື ລຳດັບຂໍ້ມູນ, ໂດຍຕົວເລກນັ້ນຈະຂຶ້ນກັບເລກກ່ອນໜ້ານີ້, ຢ່າງເຊັ່ນ ທີ່ເຫັນຕົວຢ່າງນີ້ 3 ບວກ 5 ເທົ່າກັບ 8 ແລະ ເຮົາຊິເອົາເລກ 8 ມາບວກກັບເລກ 5 ຕໍ່ໆໆໄປເລື້ອຍໆ ຈົນກວ່າເຮົາຊິພໍໃຈ. ໂດຍ ຕໍ່ໄປເຮົາຊິເວົ້າກ່ຽວກັບ recursion of arithmetic sequence ກໍຄືບວກຕໍ່ໄປເລື້ອຍໆ ກໍຄືເຮົາຊິເອົາເລກທີ່ບວກມາກ່ອນໜ້ານີ້ ມາບວກກັບໂຕກ່ອນໜ້ານີ້ເທື່ອໜຶ່ງ ກໍຄື A2 ເທົ່າກັບ 6 ແລະ D ເທົ່າກັບ 4 ເຮົາຈະໄດ້ A3 A3 ເທົ່າກັບ A2 ບວກ D ກໍຄື 4 ກໍຄື 6 ບວກ 4 ໄດ້ 10 ແລ້ວບັດນີ້ເຮົາຊິເອົາເລກ 10 ມາບວກກັບເລກ 4 ຕໍ່ ມັນກໍຈະ 14 ແລ້ວກໍບວກຕໍ່ໄປເລື້ອຍໆ. ໂດຍ ບັດນີ້ມາເບິ່ງ geometric sequence ກໍຄືຈະເປັນລຳດັບທະວີຄູນ. ໂດຍເຮົາຈະເບິ່ງຕົວນີ້ R ເທົ່າກັບ 10 ສ່ວນ 2 ເທົ່າກັບ 5 ແມ່ນ ຈາກນັ້ນເຮົາຊິເອົາເລກ 5 ມາຄູນກັບເລກ 2 ກໍຄື A1 ຄູນກັບ R ຈະໄດ້ກັບ A2 ແລ້ວເຮົາຈະຄູນໄປເລື້ອຍໆ ໄປເລື້ອຍໆ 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 ໄປເລື້ອຍໆເລີຍ. ເພາະວ່າທັງສອງອັນນີ້ ສຳລັບທຸກໆຈຳນວນຖ້ວນ n ຈະໃຫຍ່ກວ່າ ຫຼື ເທົ່າກັບ 1 ສະເໝີ. ໂດຍ ສ່ວນໃນເລື່ອງວ່າໃຊ້ໃນຊີວິດຈິງ ເຮົາຈະປຽບທຽບໃຫ້ເບິ່ງວ່າ ສົມມຸດເວົ້າເລື່ອງໂຄວິດ ຄົນໜຶ່ງຕິດມື້ນີ້ ມື້ອື່ນອາດຈະເປັນຕິດສອງຄົນ ຫຼື ສາມຄົນ ແລ້ວມັນຊິຕິດຂຶ້ນໄປເລື້ອຍໆ ເລື້ອຍໆ ເລື້ອຍໆ ຕິດຈົນບໍ່ມີສິ້ນສຸດ. ປະມານນີ້ ເຫັນພາບງ່າຍໆ ຫຼືແບບວ່າຈະເວົ້າເລື່ອງການອອມເງິນ ສົມມຸດມື້ໜຶ່ງ 30 ມື້ ເຮົາອອມເງິນມື້ລະ 1000 ກີບ ແລ້ວກໍອອມໄປເລື້ອຍໆ ມື້ນີ້ອອມ 1000 ກີບ ມື້ອື່ນບວກອີກ 1000 ກີບ ກໍເປັນສອງ ບັດນີ້ເຮົາມີ 2000 ແລ້ວບວກຂຶ້ນໄປອີກກໍເປັນ 3000. ປະມານນີ້ ແລະ ການໃຊ້ໃນຊີວິດຈິງ ເອົາແບບງ່າຍໆ. ບັດນີ້ເຮົາຊິມາເວົ້າໃນເລື່ອງຂອງດ້ານຄອມພິວເຕີ ກໍຄື recurrent relation ໃຊ້ກັບຄອມພິວເຕີ ມັນຈະມີການວິເຄາະຄວາມໄວຂອງອັລກໍຣິທຶມ ກໍຄືຈະມີ merge sort ແລະ quick sort. Merge sort ຈະເປັນການແຍກເທື່ອລະໂຕວ່າໂຕໃດໃຫຍ່ກວ່າ ແລ້ວສະຫຼັບກັນ ແລ້ວຄ່ອຍເອົາມາລວມກັນບາດດຽວ ກໍຄືຈະລຽນແຕ່ນ້ອຍຫາໃຫຍ່ໄປເລີຍ. ແລ້ວ quick sort ຈະໃຊ້ແບບຈັດລຽງລຳດັບຕົວເລກແບບໃຫ້ໄວທີ່ສຸດ. ແມ່ນ ເຊິ່ງທັງສອງຢ່າງນີ້ກໍເປັນແບບອັລກໍຣິທຶມຢ່າງໜຶ່ງທີ່ແບບວິເຄາະວ່າ ເຮົາສາມາດໃຊ້ເວລາກັບມັນໄດ້ໜ້ອຍຫຼາຍສ່ຳໃດໃນການເຮັດວຽກຂອງມັນ ອັລກໍຣິທຶມ. ໂດຍ ແລ້ວຕໍ່ໄປມັນຊິເປັນເລື່ອງ dynamic programming ເນາະ ຈະສັງເກດວ່າຈະມີແບບ ເຮົາຈະມີຕົວຢ່າງກໍຄືແບບ dynamic ກັບບໍ່ມີ dynamic. ສັງເກດເລີຍວ່າໂຕມີ dynamic ນີ້ ມັນຊິເປັນໂຄງສ້າງທີ່ໃຫຍ່ກວ່າໂຕບໍ່ມີ dynamic. ເພາະວ່າຫຍັງ? ເພາະວ່າໂຕມີ dynamic ນີ້ ມັນຈະເຮັດວຽກໄດ້ໄວກວ່າ ແມ່ນ ແຖມມັນເໝາະແກ່ການແບບເຮົາມີຂໍ້ມູນຫຼາຍ ເຮົາຊິໃຊ້ເວລາໜ້ອຍລົງ ປະມານນີ້ ເພື່ອໃຫ້ການປະມວນຜົນມັນໄວຂຶ້ນ. ແລະ ມາເບິ່ງໂຕທີ່ບໍ່ມີ dynamic ເຮັດວຽກຊ້າ ແລະ ຖ້າມັນເອີ້ນຊ້ຳໂຕມັນຫຼາຍເທື່ອເກີນໄປ ຈະເຮັດໃຫ້ແບບເປັນ ຈະເອີ້ນວ່າເປັນ stack overflow. ແມ່ນ ໂດຍປະມານນີ້ສຳລັບການນຳສະເໜີຂອງກ່ຽວກັບ recurrent relation. ໂດຍ ຂອບໃຈ. ສະບາຍດີ ນ້ອງຊື່ ກິດຕິພົງ ແກ້ວມະນີວັນ. ມື້ນີ້ນ້ອງຊິມາພຣີເຊັນກ່ຽວກັບ counting and counting subset. Counting ໝາຍເຖິງການນັບຈຳນວນສິ່ງຂອງ ຈຳນວນບາງສິ່ງທີ່ເກີດຂຶ້ນ ເຊັ່ນ ການນັບຈຳນວນພື້ນຖານ, ການຈັດລຽງລຳດັບ, ການຈັດໝວດໝູ່, ການນັບແບບມີເງື່ອນໄຂ, ການນັບແບບໃຊ້ຫຼັກການລວມ ຫຼື ແຍກ. Counting subset ໝາຍເຖິງການນັບຈຳນວນກຸ່ມຍ່ອຍ ເຊັ່ນ ຖ້າ A ມີ ໜຶ່ງ ສອງ ສາມ ຈຳນວນກຸ່ມຍ່ອຍຈະເປັນ 2 ກຳລັງ 3 ເທົ່າ 8 ມີແປດກຸ່ມຍ່ອຍ ມີ ໜຶ່ງ ສອງ ສາມ ໜຶ່ງ ສອງ ໜຶ່ງ ສາມ ສອງ ສາມ ໜຶ່ງ ສອງ ສາມ. Counting and counting subset ນຳໄປປະຍຸກໃຊ້ໃນຄອມ ຫຼື ການຂຽນໂປຣແກຣມ ເຊັ່ນ counting ຈະນຳໄປໃຊ້ການຄຳນວນ permutation ແລະ combination, ສອງ ນຳໄປໃຊ້ກ່ຽວກັບ dynamic programming, ສາມ ນຳໄປໃຊ້ໃນການຈັດການໂຄງສ້າງຂໍ້ມູນ ເຊັ່ນ graph ແລະ tree. Counting subset ນຳໄປໃຊ້ໃນການແກ້ບັນຫາ optimization ເຊັ່ນ AI, machine learning, knapsack problem, subset sum problem. ສອງ ການສ້າງລະຫັດ, ສາມ ການວິເຄາະກຣາຟ, ສີ່ ການແກ້ບັນຫາທາງຄະນິດສາດ. ໂດຍ ກໍເບິດເທົ່ານີ້ ຂໍຂອບໃຈ. ສຳລັບບົດພຣີເຊັນຂອງພວກເຮົາກໍຂໍຈົບພຽງເທົ່ານີ້ເນາະ. ຂໍຂອບໃຈ.